ຂໍໂທດໄດ້ແມ່ ຖ້າສົມມຸດຊິມີຜູ້ບ່າວມາຂໍນ້ອງເພິ່ນນີ້ ຄ່າດອງຈັກລ້ານ? ຄືຄ່າດອງນ້ອງ 50 ພຸ້ນແລ້ວ. ແມ່ນເພິ່ນເອົາຢູ່ບໍ່? 50 ລ້ານ. ມີຄຳບໍ່ແມ່? ຄຳບາດໜຶ່ງ ນັ້ນບໍ່ຫຼາຍປານໃດ. ແມ່ລ້ຽງລູກເດ້ ແມ່ຊື້ຄຳໃຫ້ລູກ ໂດຍ ໂດຍ ຊື້ລົດໃຫ້ລູກ ໂດຍ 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 ເຮັດໄຮ່ເຮັດສວນ ແລ້ວກໍຊື້ສົ່ງເສີມໃຫ້ລູກເບິດ. ເອົ້າ ພີ່ນ້ອງເອີຍ ແມ່ບໍ່ມີ 50 ລ້ານ ຄຳບາດໜຶ່ງ ຊິມີງົວນຳໝູ່ ຂາຍບໍ່ອອກເຈົ້າ. ກະຝົນເຂົ້າປຽກໝົດທາງໃນ. ໂອ້ ກໍແມ່ນໂຈນຊິມາລັກມາຫຍັງ ກໍສົມມຸດວ່າອັນນີ້ມັນທຸບເຂົ້າຄາວດຽວນະ ຫັກໄປເລີຍ. ຫຼາຍປີແລ້ວ ໄດ້ 3-4 ປີແລ້ວ. 3-4 ປີແລ້ວ ພີ່ນ້ອງເອີຍເນາະ. ອັນນີ້ກະ ອັນ ໄມ້ວິກບໍ່? ບໍ່ໄດ້ຂຶ້ນເບິ່ງເຮືອນນ້ອງເພິ່ນ. ອັນນີ້ຄືເຮືອນດັ້ງເດີມ. ໂດຍ. ເຮືອນດັ້ງເດີມຂອງນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ. ອັນນີ້ຄັນຮອດເດືອນນີ້ມັນຫັກຕະຫຼອດ ຕ້ອງເຮັດໃໝ່ຕະຫຼອດ. ເຮັດກິນເຮັດຫຍັງຢູ່ພີ້ຢູ່ບໍ່? ຢູ່ໃນພີ້ຢູ່ບໍ່ອັນນີ້? ໂດຍ. ຕາມຄຳຂໍຂອງພີ່ຂອງນ້ອງເນາະ. ໝ່ອງຕະກີ້ເຈົ້ານອນຢູ່ ພາກັນນອນຢູ່ໃສລະ? ນອນບ່ອນນີ້ແຫຼະ. ເບິ່ງພີ່ນ້ອງ ສາຍກ້ອງໃຫ້ພີ່ນ້ອງເບິ່ງຄັກໆ ຂອງເຈົ້າ. ທຳອິດນ້ອງກໍນອນນອກ ແຕ່ວ່ານ້ອງນອນນອກແລ້ວບໍ່ຫຼັບ ແລ້ວນ້ອງກໍເລີຍໄປນອນໃນ. ມີສອງຫ້ອງບໍ່ນີ້? ກັ້ນສອງຫ້ອງ. ໂດຍ. ອ້າວ ພີ່ນ້ອງເອີຍ ມາບັດນີ້ວາລີເນາະ ມາທັກທາຍສະບາຍດີທາງອັນ ຜູ້ນີ້ແມ່ເຈົ້າລະຫວາ? ໂດຍ. ໂດຍ ສະບາຍດີເດີແມ່ເດີ. ເອົາ ພີ່ນ້ອງເອີຍເນາະ ເອົາ ອັນນີ້ ເອົາ ເອົາລະ ຂະໜົມ ໂດຍ ຂອບໃຈ. ຂອບໃຈ. ເອົາໄວ້ແລ້ວ ຂອບໃຈ. ໂອເຄ ພີ່ນ້ອງເອີຍເນາະ ແລ້ວຊິ ແມ່ເອົາບໍ່? ແມ່ເພິ່ນເອົາຢູ່ບໍ່? ເສື້ອຜ້າບໍ່? ເອົາ. ຄັນເອົາແລ້ວ ເຮົາຊິໃຫ້ອັນນ້ອງໄປຍົກມາໃຫ້ລາວເລືອກເບິ່ງດູ ໂຕກະສອບລາຍນ້ອຍໆຫັ້ນກໍໄດ້. ໂຕນີ້ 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 ແມ່ນໂຕອ້າຍຫິ້ວໄປ ອັນໃຫ້ເຈົ້າມື້ວານນີ້ແຫຼະ ໄດ້ບໍ່? ນີ້ກໍໄດ້ ໂຕນີ້ນ້ອຍນີ້ ໂອເຄ. ໜັກບໍ່? ໜັກ. ລາວມາໃຫ້ລາວເລືອກເອົາ ເພື່ອວ່າມັນມີໂຕໃໝ່ໂຕຫຍັງແດ່. ນີ້ເນາະ ຂາຍເສື້ອຜ້າເດີ ຂາຍເສື້ອຜ້າ. ແຟຊັ່ນມືສອງ. ນີ້ເນາະ ແມ່ເລືອກເອົາໂລດ. ນັ້ນແຫຼະ ຄັນວ່າ ເຮົາກໍເລືອກເຍອະ ເລືອກເອົາ ແລ້ວຄັນວ່າມັນພໍແລ້ວກໍເອົາຂຶ້ນໄວ້ໃຫ້ເຮົານຳຫຼັງກໍໄດ້. ຢ້ານວ່າລາວຢາກໄດ້ເນາະ. ມີແຕ່ໂຕໃໝ່ໆຢູ່ເດ້ແຫຼະ ງາມໆ. ນ້ອງເຮງເອົາບໍ່ ນ້ອງເຮງ? ເອົາ ເອົາ. ນີ້ນ້ອງເອີຍ ກັບຈັກໜ່ອຍ ບໍລີຊິພາໃຫ້ນ້ອງຫຼ້ານ້ອຍເພິ່ນພາເລາະເບິ່ງເຮືອນເບິ່ງຊານຕື່ມອີກກ່ອນຈັກໜ່ອຍ ພີ່ນ້ອງເອີຍເນາະ. ໄປເບິ່ງຫ້ອງນ້ຳຫ້ອງໃນ ຫ້ອງຄອກຫ້ອງຄົວເພິ່ນກ່ອນ ຍັງບໍ່ເຄີຍເຫັນຈັກເທື່ອເນາະ. ເພາະວ່າພີ່ນ້ອງ ຜູ້ໃດຜູ້ນີ້ຄືບໍ່ເຄີຍເຫັນຈັກເທື່ອ? ນ້ອງໃພ້ ນ້ອງ ນ້ອງໃພ້ ໂອ້ ຄືງາມແທ້ເຮີ້ຍໂຕນີ້. ແມ່ນຫຍັງ ຊຸດຫຍັງອັນນີ້? ຄົນອ້ວນໃສ່ບໍ່ນີ້? ໃຫ້ຄົນອ້ວນໃສ່. ໂອ້ ເສຍດາຍແຕ່ອ້າຍເປັນຜູ້ຊາຍ ເຮັດຈັ່ງໃດຊັ້ນນະ? ຄົນຈ່ອຍໃສ່ກໍໄດ້ ຊິຫາແຕ່ຄົນອ້ວນອັນໃດກໍໄດ້. ມັນຫຼຸດນີ້ໂຊ ມັນໃສ່ບໍ່ໄດ້. ເອົາຫຍັງກະຕິ້ວຮັດເອົາ ຫຼຸດກໍໄດ້. ພີ່ນ້ອງເອີຍ ກໍໃຫ້ແຕ່ເຈົ້າຫັ້ນແຫຼະ. ບໍ່ ແມ່ເຈົ້າຫັ້ນແຫຼະ ແມ່ໃສ່ນີ້ຫາ. ໂອ້ຍ ແມ່ເປັນຄົນເຕ້ຍ ຕັດຂາມັນອອກ. ແມ່ເປັນເລີຍແມ່ນີ້ ຄ່ອຍໄວ້ ເອົາຕັດຂາມັນອອກ. ເພາະມັນກໍມີແຕ່ຊຸດໃໝ່ໆຢູ່ໄດ້ແຫຼະ. ອັນນີ້ໄດ້ນີ້ ນ້ອງເຮງກໍໄດ້ນີ້. ແມ່ນ ໄດ້ບໍ່ວະ? ໃສ່ເບິ່ງ. ແມ່ໝໍເຮງ ຕົວເລີຍ. ເອົາ ພີ່ນ້ອງເອີຍ ຕໍ່ຈາກເບົາລີເອົາເສື້ອຜ້າໄປແຈກທາງພໍ່ຕູ້ 7 ປີກີ້ນີ້ ແລ້ວກໍເລີຍເອົາມາໃຫ້ທາງອັນແມ່ນ້ອງຫຼ້ານ້ອຍເພິ່ນເລືອກເອົານຳແດ່. ພໍ່ເຈົ້າໄດ້ບໍ່ຜູ້ນີ້? ໄດ້ຢູ່. ລາວຈ່ອຍຫຼືລາວຕຸ້ຍ? ພໍດີເລີຍ ແຕ່ໃຫຍ່ ແຕ່ຄົນສູງ. ຕຸ້ຍກວ່າອ້າຍບໍ່? ແນວນີ້ບໍ່ຖືກ ບໍ່ຊ່ຳອ້າຍຊ້ຳ. ນ້ອງລະນະ ເອົາໄວ້ຂຶ້ນນະ. ເລືອກເອົາ ຄັນວ່າບໍ່ໄດ້ກໍແມ່ນວ່າເອົາໄວ້ຄືນໃຫ້ເຮົາ. ໄດ້ນີ້ ໄດ້ບໍ່? ເຂົາເອງ ໃສ່ຍາມຮ້ອນ. ເອີ ໄດ້ແລ້ວຮະ ໂອ້ໂຫ ເສື້ອຍາມຮ້ອນ ເປັນເສື້ອຄົນຕຸ້ຍເນາະ ເອີ. ໃສ່ ເຮົາກໍໃສ່ແລ້ວສົ່ງເລີຍ ອັນນີ້ກໍໄດ້ ສົ່ງກໍບໍ່ຕ້ອງໃສ່ນີ້ ກໍຍັງ ໂອ້ ຂໍໂທດ ຍັງໃໝ່ໆຢູ່ເດ້ພີ່ນ້ອງເອີຍ. ໃນຊຸດນອນ ຜູ້ຍິງ ຜູ້ຍິງຊຸດນອນ ຊຸດນອນແຕ່ບໍ່ໄດ້ນອນ. ເອີ ຊຸດນອນແຕ່ບໍ່ໄດ້ນອນຫວາ. ວ່າມັນເຊັກຊີຫຼາຍ ມັນບໍ່ໄດ້ນອນ. ເອີ ເອົາໄວ້ຄືນ ແລ້ວກໍຈະໄປນອນຫຼິ້ນເດີ. ໂອເຄ ໃຫ້ແມ່ເລືອກໂລດເດີ ມີແຕ່ອ້າຍລົບກວນເຈົ້າພາອັນອ້າຍໄປ ໄດ້ຢູ່ລະຫວາ? ໂດຍ ເພາະວ່າຮອບກ່ອນຫັ້ນ ມື້ກ່ອນເຫັນບ່າວຈັນ ໂດຍ ແມ່ນ ມາເບິ່ງພີ່ນ້ອງນີ້ເນາະ ແລ້ວກະມີພີ່ນ້ອງເພິ່ນຖາມເຂົ້າມາຫຼາຍຄູ່ຫຼາຍຄົນຢູ່ເດ້ ຢາກເບິ່ງເຮືອນນ້ອງຫຼ້ານ້ອຍວ່າຊັ້ນ. ເອົາ ມາເບິ່ງ ມາເບິ່ງນຳກັນພີ່ນ້ອງ ເປັນແນວໃດ? ໃຜມາ? ເຂົາມາອາບນ້ຳ. ເບິ່ງກ່ອນ ເຮົາກຳລັງຊິຍ່າງໄປໃສອັນນີ້. ອັນນີ້ແຫຼະພີ່ນ້ອງ ສີທີ່ບ່າວລີເວົ້າເຮືອນນ້ອງເພິ່ນເນາະ ທີ່ວ່າ ທີ່ບ່າວລີເວົ້າມັນຜຸມັນພັງເບິດແລ້ວແຕ່ມື້ວານນີ້. ຄັນຍາມຝົນນີ້ກະຝົນເຂົ້າປຽກໝົດທາງໃນ. ເອີ ພີ່ນ້ອງເອີຍ ມັນດອກແລ້ວນີ້ເນາະນ້ອງເນາະ. ໂດຍ. ໂອ້ໂຫ ໂອ້ ກໍແມ່ນໂຈນຊິມາລັກມາຫຍັງ ກໍສົມມຸດວ່າອັນນີ້ມັນທຸບເຂົ້າຄາວດຽວນະ ຫັກໄປເລີຍ. ແມ່ນ ສີທັງລຸ່ມ ອັນນີ້ພີ່ນ້ອງເອີຍ ບໍ່ແມ່ນສີ ມັນລອກ ມັນເກົ່າ ມັນອັນນີ້ໄປເລີຍເນາະ. ໂຕນີ້ຫ້ອງນ້ຳເຈົ້າ? ໂດຍ. ມີແຕ່ເຫັນແຕ່ດິນບລັອກ ອັນດິນຈີ່ກັບຊາກຢູ່ນີ້ກໍໄດ້. ໂອເຄ ພີ່ນ້ອງເອີຍເນາະ. ຈັກປີແລ້ວນີ້ນ້ອງເຮັດນີ້? ຫຼາຍປີແລ້ວ. ໄດ້ 3-4 ປີແລ້ວ. 3-4 ປີແລ້ວ. ພີ່ນ້ອງເອີຍເນາະ ອັນນີ້ກະ ອັນ ໄມ້ວິກບໍ່? ໄມ້ຢາງໂບງ. ຄືຊິແມ່ນໄມ້ ຄ້າຍໆກັນພີ່ນ້ອງເອີຍເນາະ. ບໍ່ໄດ້ໂບກ? ບໍ່. ເປັນດິນຈີ່. ໂດຍ. ກໍ່ຂຶ້ນອັນນີ້ເລີຍ. ເອົາ ທາງໃນຢ່າມັນບໍ່ເບິ່ງກໍຢ່າ. ໂຕນີ້ລະເປັນເຮືອນເກົ່າ ໂດຍ ຂອງທາງອັນນ້ອງເພິ່ນ ພີ່ນ້ອງເອີຍເນາະ. ບ່າວຈັນຂຶ້ນເບິ່ງບໍ່ມື້ນະ? ບໍ່. ອ້າຍຂໍອະນຸຍາດເດີ ເດີ. ໂດຍ. ມາກ່ອນກັບລຸງເຮີມ ມື້ນັ້ນກໍແຕ່ວ່າບໍ່ໄດ້ຂຶ້ນເບິ່ງເຮືອນນ້ອງເພິ່ນ. ອັນນີ້ຄືເຮືອນດັ້ງເດີມ. ໂດຍ. ເຮືອນດັ້ງເດີມຂອງນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ. ອັນນີ້ຄັນຮອດເດືອນນີ້ມັນຫັກຕະຫຼອດ ຕ້ອງເຮັດໃໝ່ຕະຫຼອດ ຕ້ອງໃສ່ໃໝ່ຕະຫຼອດ. ຍາມຝົນຫັ້ນບໍ່? ບໍ່ໄດ້ຝົນກໍຫັກ ນອງຕະຫຼອດ ນອງຕົກລົງນີ້ມັນຫັກເດ້. ແບບວ່າໄມ້ຢາງໂບງນີ້ມັນຫັກເດ້. ມັນຜ່ອຍ. ແມ່ນ. ຄັນວ່າເວົ້າພາສາລາວເຮົາກໍໄດ້ ເອົາເບິ່ງກ່ອນ ຂໍອະນຸຍາດ. ໂອເຄ ໂອເຄ. ແຕ່ວ່ານ້ອງຍັງເຮັດກິນເຮັດຫຍັງຢູ່ພີ້ຢູ່ບໍ່? ຢູ່ໃນ ແມ່ນ ຢູ່ໃນພີ້ຢູ່ບໍ່ອັນນີ້? ໂດຍ. ພີ່ນ້ອງເນາະ ໜຶ້ງເຂົ້າໜຶ້ງນ້ຳຍັງຢູ່ ໜຶ້ງຢູ່ພີ້ຢູ່. ໂດຍ. ອັນເຮືອນເຈົ້າຢູ່ໃນເພິ່ນເປັນເຮືອນນອນຢ່າງດຽວຫັ້ນນະ? ໂດຍ. ອັນນີ້ຄືເປັນເຮືອນຄົວເກົ່ານ້ອງເພິ່ນແຕ່ກີ້ພຸ້ນ ຕໍ່ມາໝ່ອງລ້າງຖ້ວຍລ້າງຈານຢູ່ໃນນີ້ ພີ່ນ້ອງເນາະ. ໂອເຄ ໂອເຄ. ແລະ ອັນຕະກີ້ຫັ້ນ ໃຜນອນຢູ່ນີ້ ບາດນີ້ລັອກໄວ້ຊື່ໆບໍ່? ໂດຍ. ແຕ່ເກົ່ານ້ອງກໍນອນພີ້ ແຕ່ດຽວນີ້ບໍ່ໄດ້ນອນແລ້ວ. ອຸ້ຍ ເປີດກໍບໍ່ໄດ້ງ່າຍໆເລີຍ. ໂອ້ ຂໍອະນຸຍາດເດີ ສະເດີ ຂໍອະນຸຍາດເດີ. ເອົາ ພີ່ນ້ອງເອີຍ ຕາມຄຳຂໍຂອງພີ່ຂອງນ້ອງເນາະ. ໝ່ອງຕະກີ້ເຈົ້ານອນຢູ່ ພາກັນນອນຢູ່ໃສລະ? ນອນບ່ອນນີ້ແຫຼະ. ເບິ່ງພີ່ນ້ອງ ສາຍກ້ອງໃຫ້ພີ່ນ້ອງເບິ່ງຄັກໆ. ນອນຄອບຄົວນ້ອງໆເພິ່ນ. ເປີດປະຕູບໍ່? ເອົາ ແຈ້ງແດ່ຈັກໜ້ອຍ. ກີ້ພາກັນນອນຢູ່ໃນນີ້. ອັນນີ້ເປັນເຮືອນເກົ່າ ເຮືອນກົກເຮືອນເຄົ້າ ມີສົດມອງໃສ່ປາ. ພີ່ນ້ອງເອີຍເນາະ. ຈັກຄົນນອນຢູ່ນຳກັນນີ້ແຕ່ກີ້? ຫ້າຄົນ. ຫ້າຄົນ ຄອບຄົວລາວຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍ. ບັດນີ້ນີ້ກໍຍັງໃຊ້ງານຢູ່ ອັນນີ້ກໍໄດ້ ແບບວ່າຍາດຕິພີ່ນ້ອງມາແຕ່ບ້ານອື່ນເມືອງໄກ ມັນລົ້ນເຮືອນລົ້ນຊານກໍມານອນນີ້ໄດ້ນະ ອັນນີ້ເນາະ. ໂດຍ. ສະບາຍ ໄຟຟ້າກໍຍັງມີ. ຍັງມີ. ໄຟຟ້າກໍຍັງມີຢູ່. ພີ່ນ້ອງເອີຍ ເຮືອນເກົ່າເພິ່ນ. ໂອເຄ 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 ປະມານນີ້ກ່ອນ. ມື້ບ່າວລີມາກັບລຸງເຮີມແລກໆຫັ້ນ ພາເບິ່ງລອບໆຊື່ໆ ຍ່າງລົງໄປພຸ້ນ ລົງໄປລຸ່ມພຸ້ນເນາະ. ໂດຍ. ຕອນນັ້ນແຫຼະ ອັນນັ້ນແຫຼະເລົ້າເຂົ້າແລ້ວຫວາເນາະ. ໂດຍ ເລົ້າເຂົ້າ. ມີເຂົ້າຢູ່ບໍ່? ມີ. ບ່າວຈັນຂຶ້ນມື້ນັ້ນ. ຄືປະຕູກໍຄືຫ້າງຄືຫຍັງແທ້. ຄົນຄົງຊິລັກຊິຫຍັງແທ້ຊະດອກ. ຄັນຄົນລັກກໍສະບາຍ. ໂອເຄ ຄັນອ້າຍເຂົ້າໃນເຮືອນໃຫຍ່ໄດ້ບໍ່? ໄດ້. ເບິ່ງເດີ ຕົວຄັ້ງແລກເດ້ນີ້ ຊິໄດ້ເຂົ້າໄປຫາພີ່ນ້ອງ. ມີຄົນຢູ່ບໍ່? ບໍ່ມີ. ໂອເຄ ໂອເຄ ເບິ່ງ ຂໍອະນຸຍາດເດີຊະເດີ. ໂດຍ. ໂອ້ ແມ່ລາວຍັງເລືອກບໍ່ຈົບຢູ່ ນ້ອງເຮງກໍລະ. ເອົາໂລດ ເອົາໂລດ ເອົາໂລດ. ເບິ່ງ ຂໍອະນຸຍາດເດີພີ່ນ້ອງເອີຍ. ແຕ່ເກົ່າເຂົາລັກລົດນ້ອງ ນ້ອງຈອດໄວ້ບ່ອນນີ້. ຮະ? ຈອດໄວ້ບ່ອນນີ້ແລ້ວເຂົາລັກ. ລົດເຄີຍເຮ່ຍບໍ່? ໂດຍ. ເອົ້າ ຊ່າງວ່າແທ້ ລົດເຮ່ຍເທື່ອໜຶ່ງ. ໂດຍ ຕື່ນມາແລ້ວບໍ່ເຫັນລົດ ຈອດໄວ້ບ່ອນນີ້. ລົດຫຍັງຕອນເຂົາລັກໂຕນະ? ລົດຄືລົດສາວເຮງຫັ້ນເດ ຮອນດ້າ. ໂອ້ ລົດເວບ. ແມ່ນ. ພີ່ນ້ອງເອີຍເນາະ. ໂອ້ ໃຊ່ ເຈົ້າຄືວ່າບໍ່ທັນຕິດຈະໂລ? ອ້າຍຖາມບໍ່ວານນີ້ ເຈົ້າວ່າບໍ່ທັນທາສີບໍ່ ຫຼືວ່າ ບໍ່ທັນທາສີ? ຕິດກະໂລຕິດແລ້ວ. ແຕ່ວ່າກະໂລນີ້ຄືເປັນສອງສີນະນີ້. ແບບວ່າເງິນບໍ່ພໍເດ້ ປີລະ 100 ລະ ບັດນັ້ນນະ ເອົາສີຂາວອີກ ແບບແຕ່ເກົ່ານັ້ນຕິດແລ້ວ ໄດ້ 2-3 ປີແລ້ວ ພໍບໍ່ມີເງິນແລ້ວ ເຮັດມັນຕົ້ນມາ 2-3 ປີອີກ ແລ້ວກໍເອົາສີຂາວນີ້ຕິດ. ຊື້ໃໝ່ເດ້. ສະໄຕບ້ານ ຂໍອະນຸຍາດເດີພີ່ນ້ອງເດີ ອັນນີ້ຄືເຮືອນນ້ອງຫຼ້ານ້ອຍເພິ່ນ ສະໄຕ ຈັກຊິເວົ້າແບບໃດ ອັນນີ້ ອັນກີ້ນີ້ລະ ບ່າວລີຂັບລົດມາ ເພິ່ນພາກັນນອນຫຼິ້ນ ນັ່ງຫຼິ້ນຢູ່ນີ້ ມັນສະບາຍເດ້ ເຢັນສະບາຍດີ. ຕະກີ້ລະເຈົ້າຈອດລົດໄວ້ໃນນີ້. ໂດຍ. ຕື່ນມາລະຫາຍ. ຕື່ນມາມື້ເຊົ້າລະ ຕື່ນມາລະບໍ່ເຫັນລົດ ລະແມ່ນ້ອງຖາມວ່າ ແມ່ນຜູ້ໃດຂີ່ລົດຄືບໍ່ເຫັນ ລະນ້ອງພາກັນຕື່ນມາລະບອກວ່ານ້ອງບໍ່ໄດ້ເອົາໄປ. ສົງໄສໃຜຢູ່ບໍ່? ນ້ອງກະບໍ່ຮູ້ຄືກັນ. ຢ້ານວ່າແບບວ່າກະວ່າ ເອະ ເພາະເອະໃຈສົງໄສວ່າຄົນນີ້ແຫຼະເອົາໄປຫຍັງຊີ້ນະ. ສົງໄສແຕ່ບໍ່ມີຫຼັກຖານ ເວົ້າບໍ່ໄດ້. ແມ່ນໆ ໄປເວົ້າໄປກໍຜິດເຂົາເຈົ້າອີກເນາະ. ແມ່ນ. ເອົາເບິ່ງ ຂໍອະນຸຍາດເດີ. ສະແດງວ່າໂຕນີ້ນີ້ນ້ອງເອົາມາແຕ່ໃນເຮືອນນີ້. ໂດຍ. ປານໃນເຮືອນມັນສີດຽວກັນເດ້. ໂດຍ. ນ້ອງຢູ່ຫຼາຍປີກ່ອນຈັ່ງໄດ້ ແຕ່ເກົ່າຕິດແຕ່ບ່ອນນີ້ ບ່ອນນີ້ບໍ່ໄດ້ຕິດ ແຕ່ກະຢູ່ ແຕ່ກະຂຶ້ນມານອນພີ້ ແຕ່ບ່ອນນີ້ບໍ່ໄດ້ຕິດ ແຕ່ເກົ່າຕິດແຕ່ໃນເຮືອນນີ້. ເບິ່ງ ເອົາ ຂໍໂທດເດີ ໄດ້ແລ້ວຫວາ ເຂົ້າໄດ້ແລ້ວຫວາ? ໂດຍ. ຕ້ອງຖາມກ່ອນໄດ໋ພີ່ນ້ອງ ຄັນບໍ່ໄດ້ແລ້ວກໍບໍ່ເປັນຫຍັງ. ເອົາເບິ່ງ ຂໍອະນຸຍາດເດີ. ນອນຢູ່ເປັນ ບໍ່ໄດ້ກັ້ນຫ້ອງກັນ. ອັນນີ້ຫ້ອງໂຕໃດ ຫ້ອງເຈົ້າ? ທຳອິດນ້ອງກໍນອນນອກ ແຕ່ວ່ານ້ອງນອນນອກແລ້ວບໍ່ຫຼັບ ແລ້ວນ້ອງກໍເລີຍໄປນອນໃນ. ມີສອງຫ້ອງບໍ່ນີ້? ກັ້ນສອງຫ້ອງ. ໂດຍ. ໃຜນອນຢູ່ໃນຫັ້ນ? ແມ່ນ້ອງນອນຢູ່. ແມ່ກັບພໍ່. ໂດຍ. ຜູ້ນີ້ເດ້? ນ້ອງ ນ້ອງ ນ້ອງນອນ. ເອົ້າ ໃນຫ້ອງເດ້ຊັ້ນ? ອັນນີ້ນ້ອງຊາຍນ້ອງ. ໂອ້ ນ້ອງຜູ້ກີ້ນີ້ບໍ່? ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ຕິດກະໂລຮຽບຮ້ອຍແລ້ວ ເປັນແຕ່ວ່າເພດົງເພດານນີ້ຍັງບໍ່ມີ. ຍາມຮ້ອນນີ້ຮ້ອນ ຢູ່ບໍ່ໄດ້. ມີຕູ້ເຢັນໜ່ວຍໜຶ່ງ. ໂດຍ. ພີ່ນ້ອງ ເອີຍເນາະ ຕູ້ເຢັນຫາກະຊື້ປີກາຍນີ້ກ່ອນມັນຕົ້ນ. ໂອເຄ ພັດລົມເດ້? ມີຈັກໂຕນີ້? ມີສອງໂຕ. ເຈົ້ານອນກັບນ້ອງສາວບໍ່? ບໍ່. ນອນຜູ້ດຽວ? ໂດຍ. ນ້ອງສາວເຈົ້ານອນໃສ? ນີ້ ນອນນຳກັນບໍ່ໄດ້. ອ້າວ ເຈົ້າກໍຄືວ່າເຈົ້ານອນນີ້ບໍ່ແມ່ນບໍ່? ໂດຍ. ນ້ອງນອນໝົດ ບ່ອນໃດນ້ອງກໍນອນ. ເອົາ ບາງເທື່ອນ້ອງກໍນອນບ່ອນນີ້. ແຕ່ວ່ານອນນຳກັນແລ້ວມັນອຶດອັດ. ໂດຍ. ໂອເຄ. ມີສັນຍານຢູ່ບໍ່ໃນນີ້? ບໍ່ມີ ບໍ່ປານໃດ ມີແຕ່ຄັນນ້ອງຢາກຫຼິ້ນໂທລະສັບກໍມີແຕ່ບ່ອນຕູບ ເຂົ້າໄປໃນນີ້ ເປີດເຊັດກໍບໍ່ໄດ້. ອັນນີ້ກໍເປັນຫ້ອງນອນຄືກັນ. ໂດຍ. ຫ້ອງນອນອ້າຍ ຫ້ອງນອນນ້ອງ. ໂດຍ. ວ່າຊັ້ນຊະ. ເອົາ ປະມານນີ້ພີ່ນ້ອງເອີຍ. ຫຼາຍລະຮ້ອນ. ຮະ? ໄດ້ຫຼາຍລະຮ້ອນ. ກັບສີ ເຮືອນນ້ອງເພິ່ນບໍ່ທັນມີເນາະ ພີ່ນ້ອງຢາກໃຫ້ພີ່ເບົາລີພາເຂົ້າມາເບິ່ງແດ່ວ່າຊັ້ນ. ມື້ນີ້ບຸກເປີດເຂົ້າຮອດໃນເຮືອນເລີຍພີ່ນ້ອງເອີຍເນາະ. ກໍເຫັນປະມານນີ້ແຫຼະ ມີຕູ້ເຢັນໜ່ວຍໜຶ່ງ ມີພັດລົມສອງໂຕ ພີ່ນ້ອງເອີຍເນາະ. ຍາມໜາວກໍໂອເຄຢູ່ນີ້ ຍາມຟ້າຍາມຝົນມັນກໍ ແມ່ນຫຍັງແດງໆຢູ່ເທິງຫັ້ນ? ບໍ່ຮູ້ຄືກັນ. ຜູ້ໃດເອົາຫຍັງໄປຊອດໄວ້ຫັ້ນ? ໂອເຄ ໂອເຄ ໄປ ໄປຕຽງພຸ້ນບັດນີ້ ໄປນຳສາວເຮັງພຸ້ນ. ຈັກໜ່ອຍເບົາລີຊິໄດ້ອອກເມືອລະ ພີ່ນ້ອງ ຊິໄປວຽກຕໍ່. ບໍ່ໄດ້ຊ່ຳບໍ່? ໄດ້ຊ່ຳນັ້ນບໍ່? ໃຫ້ແມ່ກັບນັ້ນລາວເລືອກເອົາ ດຽວຊິນ້ອຍໃຈ ດຽວຊິວ່າບໍ່ໄດ້ນະ. ເອົາ ຄືຍັງເຕັມຄືເກົ່າຢູ່. ເຂົາເລືອກແຕ່ຕົວໃດເຂົາຢາກໄດ້. ເອົາຄືນມາເທົ່ານັ້ນແຫຼະຊັ້ນນະ. ພໍແລ້ວບໍ່ແມ່? ໂດຍ. ພໍແລ້ວ ຍັງເຕັມຄືເກົ່າ. ແມ່ນ ພໍດີກັບໂຕແມ່. ມີແຕ່ໃຫຍ່ເດ້ ລາວນຸ່ງບໍ່ໄດ້. ໃຈຜູ້ອື່ນ. ໂດຍ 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 ໂດຍ. ລາວກໍໂຕນ້ອຍ. ນ້ອງເຮັງເດ້ ໄດ້ຢູ່ບໍ່? ໄດ້. ໃຊ່ ເບິ່ງຫາ ເບິ່ງຫາ ໂຕໃດຈະເອົາ? ຫົວ ຫົວ. ໃຊ່ ເບິ່ງຫາ ເບິ່ງໃຫ້ເບິ່ງດູຫາ. ເວີຍ ຊິອາຍຊະ. ຮະ? ນີ້ເດ້ ຖືກໃຈບໍ່? ຂອງສາວເຮັງ. ເບິ່ງຫາ ເບິ່ງຫາ. ໂອ້ ມັນກໍຍັງໃໝ່ຢູ່ເດ້ແຫຼະ. ເປັນໄປໄດ້ຢາກໃຫ້ໃສ່ໃຫ້ເບິ່ງພຸ້ນແຫຼະ. ມັນຈັ່ງໃສ່ເບິ່ງ ຫົວ. ຕ້ອງໄປຊັກກ່ອນ. ສອງໂຕນີ້ບໍ່? ໂດຍ. ເບິ່ງພື້ນອ້າຍເບິ່ງ ອ້າຍກໍຍັງບໍ່ໄດ້ເບິ່ງອີ່ຫຼີເດ້ ຈັກມັນເປັນແນວໃດຈັ່ງໃດ. ໂອ້ ກໍເອົາລະບໍ່? ເບີ 9 9 ໄປ ເລກອອກບໍ່ເຮີ້ຍ ບາດແລງນີ້? ເລກອອກ 99 90 ເບິ່ງດູ 91 ແລ້ວແຕ່ ມັນມີຂີດໆໄວ້ຢູ່ເດ້ຫັ້ນ ເລກ 9 ກໍເຫັນບໍ່ຫັ້ນ? ນະ ອີແຮງຈະມີເຊື່ອ. ບໍ່ ໃສ່ຕົວແລງ. ເອົາຊັກກ່ອນ. ບໍ່ ເຮົາຂາຍເລກເດ້ ເຂົາກໍ ເລກ ເຈົ້າເອົາບໍ່? ບໍ່ ບໍ່ພໍດີກັບຂ້ອຍ. ຢ້ານວ່າຢ້ານເອົາ ແລ້ວກໍມີຫຼາຍຢູ່ ນ້ອງ ຢ້ານວ່ານ້ອງຢາກເລືອກເອົາ ແຕ່ວ່າມັນເປັນຂອງມືສອງ ກໍຕ້ອງຍອມຮັບຫັ້ນແຫຼະ ຈັກເປັນແນວໃດແຫຼະ. ວ່າເອົາເພິ່ນ ນະ ຜູ້ບໍ່ມີ. ໂດຍ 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 ໂດຍ. ຫຼາຍ ລູກແມ່ກໍບໍ່ເອົາດອກ ເຂົາກໍບໍ່ມີ. ໂດຍ ໂດຍ ກໍຊິໄປແຈກຜູ້ເພິ່ນບໍ່ມີອີ່ຫຼີລໍຫັ້ນແຫຼະ ຈະໄປເລາະແຈກນຳຫຼັງ. ບ່ອນ ມີຫຍັງກໍບ່ອນຊຸມນ້ອງກັບບ່າວຈັນໄປມື້ນັ້ນກໍ ໂອ້ຍ ເຫັນ ອັນແມ່ໝ້າຍຫັ້ນບໍ່? ແມ່ນ. ອ້າຍໄປສອງເທື່ອແລ້ວ ອ້າຍໄປແລ້ວ. ເຫັນ ຕອນນ້ອງໄປມື້ນັ້ນກັບບ່າວຈັນ ເຫັນເພິ່ນກິນເຂົ້າອາຕະລາ ຖາມວ່າຄືບໍ່ກິນໃນເຮືອນ ບໍ່ມີຮອດບ່ອນຊິກິນ ມີແຕ່ບ່ອນຊິນອນບໍ່ໄດ້. ແມ່ນ ແມ່ນຢູ່ ແມ່ນຢູ່. ບ້ານໄປຊຽງບຸນັ້ນຫັ້ນນະ? ບ້ານຫ້ວຍລົວ. ໄປເທື່ອຫຼືສອງເທື່ອ ໄປສອງເທື່ອແລ້ວ. ພີ່ນ້ອງເອີຍເນາະ. ບັດນີ້ລະມັນມີຮອດ ບໍ່ ຂໍໂທດເດີພີ່ນ້ອງເດີ ເບົາລີກໍບໍ່ທັນໄດ້ເບິ່ງ ຈັກຊິແມ່ນຂອງໃຜ ເພິ່ນເອົາມາໃຫ້ ແຕ່ກໍເປັນຂອງໃໝ່ໄດ້ແຫຼະ. ໂດຍ. ຜ້າອະນາໄມ ພໍ່ຕູ້ ໃຫ້ພໍ່ຕູ້ລາວຈັບ ລາວວ່າ ລາວວ່າຫຍັງ? ສະບູ ສະບູຖູໂຕລາວວ່າ. ແລ້ວເພິ່ນແກະໄວ້ແລ້ວ ແກະ ລາວບໍ່ຈັກເດ້. ບໍ່ລີໄປແກະເບິ່ງ ເພິ່ນສະແດງວ່າເພິ່ນຊື້ມາແລ້ວ ຢ້ານເພິ່ນບໍ່ໄດ້ໃຊ້ ເພິ່ນກໍເລີຍເອົາມາໃຫ້. ກໍຖືວ່າ ມາໃຫ້ ກໍດີ ໃຜຊິເອົາກໍເອົາ ນ້ອງເຮງຊິເອົາກໍເອົາ. ຄັ້ງແລກເດ້ອ້າຍ ອ້າຍແຈກມາຫຼາຍ ກໍອ້າຍບໍ່ເຄີຍເຫັນຈັກເທື່ອໃດ໋. ນີ້ເພິ່ນຍັດມາໃຫ້ກໍເອົາ ຫາ ເພິ່ນເຊີໄພມາໃຫ້ ຫາກໍຊິເຫັນນີ້ແຫຼະ. ເຊີໄພ ເຊີໄພ ເຊີໄພຜ້າອະນາໄມບໍ່? ຜ້າອະນາໄມ. ພີ່ນ້ອງເອີຍເນາະ. ພໍ່ໄປໃສ ໄປສ່ວນຫຼາຍຄືບໍ່ເຫັນພໍ່? ມື້ນີ້ລາວໄປດອງ. ບາງເທື່ອລາວໄປເຮັດວຽກກັບແມ່ນີ້ ແມ່ກໍໄປດອງ ພໍ່ກໍໄປດອງ ອັນນີ້ແມ່ກໍມາແຕ່ດອງ ພັກມື້ນີ້ບໍ່ໄດ້ໄປສວນໄປໄຮ່ ພໍ່ກໍໄປດອງ ບໍ່ໄດ້ມາ. ເປັນຄົນບໍ່ໄດ້ຢູ່ ລາວໄປເຮັດວຽກ. ໂດຍ ໂດຍ ໂດຍ. ງາມແລ້ວບໍ່ມັນໃຫ້ເຈົ້າ? ມັນຕາຍໝົດແລ້ວ. ມັນຕາຍໄປແລ້ວ ຝົນບໍ່ຕົກ. ຄືສົງໄສຄືຊິປູກໃໝ່ລະ. ວ່າດອກ ຖ້າຝົນຫ້ຳນີ້ຊິລຳໃໝ່ອີກ. ອັນນີ້ຍາມນີ້ມັນເບົາແດ່. ທຳ ວຽກງານ ຕົກເດືອນ 7 ແລ້ວບໍ່ໄດ້ເບົາແລ້ວ ເຮັດຕ້ອງເຮັດ ອັນນີ້ພັກແດ່ ເຮັດແດ່ ພັກແດ່ ຍາມນີ້ມັນບໍ່ມີຜົນ. ໂດຍ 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 ເຈົ້າ ອັນ ໄດ້ເງິນບໍ່ວານນີ້ ແມ່ເຈົ້າຮູ້ນຳຢູ່ບໍ່? ຮູ້. ເຈົ້າໃຫ້ແມ່ເທົ່າໃດ? ຍັງບໍ່ໄດ້ໃຫ້ ຍັງບໍ່ໄດ້ໃຫ້ຊ້ຳ. ຢາກຊື້ໂທລະສັບ. ຫາ ຢາກໄດ້ໂທລະສັບ. ໂດຍ. ຢ້ານໂທລະສັບນີ້ຕາຍແລ້ວບໍ່ໄດ້ຫຼິ້ນອີກຈັກໜ້ອຍ. ເອົາ ອ້າຍຂໍອະນຸຍາດມານັ່ງເທິງພີ້ໄດ້ບໍ່? ຈັກໜ້ອຍອ້າຍຊິໄປລະ ພາບມັນບໍ່ງາມປານໃດ. ເອັດ ເວັນ ເວັນ ເອັດ ຕຸ້ຍ ເອັດ ຕຸ້ຍ ອ້າຍ. ເບິ່ງຄືໄດ້ ເບິ່ງຄືໄດ້ ວິນນະ. ຖ້າໃຫຍ່ຈັ່ງຈັກແກ້ວເດີ. ນ້ອງຊິວ່າເກັບໄວ້ຊື້ໂທລະສັບໃໝ່ຊັ້ນບໍ່? ໂດຍ. ເພາະວ່າຊັບນ້ອງໃກ້ຊິເພແລ້ວເດ້. ນີ້ ມັນໄດ້ເງິນແລ້ວມັນກໍຊິເພແລ້ວອະ. ລາວຢູ່ເພແຕ່ດົນແລ້ວ ແຕ່ບໍ່ມີເງິນ. ເບິ່ງ ເອົາມາໃຫ້ພີ່ໃຫ້ນ້ອງເບິ່ງໃໝ່ດ້ວຍ. ຢູ່ໃສໂທລະສັບເຈົ້າ? ຄັນເປີດນີ້ກໍຊິເຫັນວ່າມັນແຕກ. ແຕກ. ຂໍໂທດເດີ. ແມ່ບໍ່ຊື້ໃຫ້ ຫຼືວ່າໃຜຊື້ໃຫ້? ໂທລະສັບແມ່ຊື້ໃຫ້ ຊື້ແຕ່ປີ 2022 ຕອນນັ້ນ ກົນວັນຕອນນັ້ນເດ້. ຫຍັງກໍແມ່ໝົດນະລູກເອີຍ. ປີນີ້ປີ 2025. ໂດຍ. 2 ປີປາຍພີ່ນ້ອງ. ຂອງເຈົ້າໄດ້ຊະນາງ? ລາວແຕ່ປີ 23. ອັນນັ້ນຍັງໃໝ່ຢູ່ລະຫວາຂອງເຈົ້າ? ບໍ່ ມັນຈໍຍັງບໍ່ໄດ້ແຕກລະຫວາ? ແຕກ. ແຕກ. ຟີມໄມ່ໄດ້ຊື້ລະຫວາ? ຕົກຕາມທາງ. ຕົກຕາມທາງ. ເອົາ ພີ່ນ້ອງເອີຍ ວາລີໃຫ້ພີ່ນ້ອງເບິ່ງແລ້ວມື້ວານນີ້ເທື່ອໜຶ່ງ. ອັນນີ້ຄືໂທລະສັບຂອງນ້ອງຫຼ້າເພິ່ນ ນ້ອງຫຼ້ານ້ອຍເພິ່ນເນາະ. ມັນລອກເວລາ ເຈົ້າບໍ່ໃສ່ເຄສແດ່ເຮີ້ຍ. ເຈົ້າບໍ່ໃສ່ຊິລິໂຄນແດ່. ແຕ່ເກົ່າໃສ່ດົນໆມາແລ້ວ ຮູ້ສຶກວ່າໃສ່ແລ້ວມັນເຮັດໜັກຈັບ. ຄືວ່າແລ້ວ ມັນໃສ່ມັນກະຊິໃສ່ຊ່ຳໃດມັນກະໄປແລ້ວເນາະ ມັນເກົ່າແລ້ວ ພີ່ນ້ອງເອີຍເນາະ. ວີໂວ້ ວີໂວ້ ຫຼື ໂອບໂປ້ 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 A16. ຂອງແທ້ບໍ່ ຫຼືຂອງຈີນ? ຈັກໄດ້ຊື້ຢູ່ສູນ. ມັນ ຄັນຢູ່ສູນນີ້ກໍຊິຂອງນີ້ຢູ່. ຂອງເຈົ້າລະ ອ້າຍຂໍເບິ່ງແດ່ໄດ້ບໍ່? ໃໝ່ຢູ່ຕິນີ້. ອັນນີ້ລຸ້ນໃດເລີ ອັນນີ້ AI. ເທັກໂນ. ມັນຫຍັງຄື AI ອັນນີ້? ເອົ້າ ມັນເຫັນ AI ຫັ້ນນະ. AI ນີ້. ຍັງໄຄຢູ່ ຂອງນ້ອງເຮງນີ້ຍັງບໍ່ໄດ້ອັນ ຍັງບໍ່ໄດ້ດອກ. ຮະ? ເຄສທາງ ມັນຄາເຄສມັນຊື່ໆບໍ່? ເຄສມັນຊື່ໆ ອັນນີ້ ເຮັດຕົກພໍແຮງເດ້ເນາະ ເປັນວຽກ. ໂອ້ຍ ບໍ່ໄດ້ຕ່າງກັນຈັກດີ້ອັນນີ້ ຄືດຽວແລ້ວ ເນາະ. ເຈົ້າໄປເອົາເຄສປົກໄວ້. ດຽວ 2023 ກໍໄປໃໝ່ແລ້ວ. ຊື້ນຳຫຼັງນ້ອງຫຼ້ານ້ອຍອີກ ຊື້ນຳຫຼັງອີກ. 22 ປະມານ 22 22 ເຕະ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 ລະເນາະ. ໄປເບິດແລ້ວນີ້ກໍໄດ້ເນາະ. ຄືດຽວເລີຍ ຄືດຽວ ຄືດຽວ. ເບິ່ງໃສ່ເຄສກໍຄືວ່າຍັງໃໝ່ຢູ່. ເອົາ ພີ່ນ້ອງ ກັບອັນ ເຮົາຖືໄປເຮັດວຽກເຮັດງານເດ້ ຄືໄປຂຶ້ນກ້ວຍ ຂຶ້ນລົງໄຮ່ລົງພູລົງດອຍ ມັນກໍເນາະ ສາລະພັດແຫຼະ ພີ່ນ້ອງເອີຍ. ອັນນີ້ເຮົາຢູ່ພີ້ ງາມແຕ່ທາງນອກ ງາມ ງາມແຕ່ທາງນອກຊື່ໆ ອັນນີ້ ໃຈມັນບໍ່ດີ ເນາະ ນ້ອງເນາະ ຂ້າງໃນມັນ ງາມແຕ່ທາງນອກຊື່ໆ. ໂອ້ ບໍ່ປານໃດອັນນີ້ ວ່າໂທລະສັບ ວ່າໂທລະສັບ. ເລື່ອງຍິງຂ້າງໃນຍັງ ຂ້າງໃນໝຸ່ນມາແລ້ວ. ພີ່ນ້ອງເອີຍ ສີລຳຈັ່ງໆ. ອັນ ຂໍໂທດເດີ ແມ່ນະເປັນຄົນບ້ານນີ້ເລີຍບໍ່ເຈົ້າ? ບ້ານເທິງນີ້ ແຕ່ວ່າຢູ່ທາງລາວເທິງເຮົານີ້ ຢູ່ເຊໂປນ ບ້ານສະມູນບໍ່? ບ້ານສະກີ ບ້ານສະກີໃຫຍ່ນີ້. ອໍ ທາງເທິງນີ້ສະກີໃຫຍ່ເນາະ. ພໍ່ໄດ້ຊະ ພໍ່? ພໍ່ຄົນຕາໂອ້ຍ ເມືອງນອງ ເມືອງນອງພຸ້ນບໍ່? ໂດຍ ແຕ່ເຂົາ ແຕ່ເມືອງນອງເຂົ້າໄປບ້ານນັ້ນກໍໄກເຕີບ ຂຶ້ນພູລົງເຊ. ບໍ່ແມ່ນໄປທາງບ້ານໜອງໄຊບໍ່? ອ້າຍໄປຕອນນັ້ນບໍ່? ລົດໃຫຍ່ ເຂົ້າທາງບ້ານໂພນມີບໍ່? ຄືຄົນລະທາງບໍ່? ເຂົ້າທາງ ຄົນລະທາງລົດ ເຂົ້າທາງໄປຫຍັງ ກໍ ບ້ານນອກ ບ້ານນອກ. ທາງລົດໄປບໍ່ຮອດວ່າຊັ້ນຊະ. ໄປບໍ່ຮອດ ລົດຈັກໄປຮອດ ລົດໃຫຍ່ໄປບໍ່ຮອດ. ຍາກອີ່ຫຼີ ທາງມີແຕ່ປ່າ ພູ ລົງພູລົງນ້ຳ. ໂດຍ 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 ໂດຍ. ໂອເຄ ເມືອງນອງ ແລ້ວມາໄດ້ສາວເມືອງເຊໂປນ ແລ້ວກໍໄດ້ເນາະ ມາຢູ່ນຳກັນ. ລູກແມ່ຫັ້ນ ຜູ້ນີ້ ນ້ອງຫຼ້າຜູ້ນີ້ເປັນລູກກົກບໍ່? ອັນນີ້ແຫຼະກົກ. ແລ້ວຜູ້ຊາຍກິນນີ້ບໍ່? ນາຍທ້ວງກິນນີ້ບໍ່? ເປັນ ບໍ່ແມ່ນ ເອົາເມຍຫັ້ນນ້ອງຜູ້ນີ້ ລາວໄປຫຼິ້ນແລ້ວ. ຜູ້ອາບນ້ຳກິນນີ້ແຫຼະວະ ແມ່ນບໍ່? ແມ່ນ ຄົນລະຄົນບໍ່? ຄົນລະຄົນ. ແກ່ ໄປເລີຍ ແກ່ສະລາມໄປ. ລາວໄປດອງແລ້ວ. ສາມຄົນ. ໂດຍ ຜູ້ນີ້ຜູ້ຫຼ້າເນາະ. ແມ່ນ ຜູ້ນີ້ຜູ້ຫຼ້າ ງາມທີ່ສຸດ. ແມ່ນ ຜູ້ຫຼ້າງາມກວ່າໝູ່ບໍ່? ງາມກວ່າໝູ່ ແຕ່ກໍຄົມກວ່າໝູ່. ມັນເປັນຫວັດ. ເອົາມາປັ່ນໃຫ້ແດ່. ປັ່ນເລີຍ ມາປັ່ນໃຫ້ແດ່. ປັ່ນໄດ້ກໍຊິປັ່ນ. ຄົນແຂກ ພີ່ນ້ອງເພິ່ນວ່າຄືນ້ອງຫຼ້ານ້ອຍນີ້ຄືຄົນແຂກວ່າຊັ້ນ. ຈັກບໍ່ຄົນແຂກ? ຄົນອິນເດຍຫັ້ນແໝ. ຮູ້ຈັກ. ຄົນດັງຄົມໆ. ປ່ອຍເຜັດອອກ. ຕັ້ງຊື່ໃໝ່ນະ ຊື່ສາວແຂກຊະ. ແມ່ນ ເນາະ ສາວແຂກ ສາວແຂກ. ອັນນີ້ແຫຼະລູກຫຼ້າແມ່ນີ້ແຫຼະ ນ້ອຍຄືແມ່. ສອງຄົນ. ແມ່ນຢູ່ ແມ່ນຢູ່ ຄ້າຍໆຄືແມ່. ສອງຄົນໃຫຍ່ຄືພໍ່ ຄືພໍ່. ມີແຕ່ລູກຫຼ້າແມ່ນີ້ແຫຼະ ນ້ອຍຄືແມ່ນີ້. ມັນອັນໃຫຍ່ອັນຈານຄືອັນ. ໂອເຄ ໂອເຄ ພີ່ນ້ອງເອີຍເນາະ ຍັງເຫຼືອລູກສາວສອງຄົນ ແລ້ວກໍໄດ້ຄືທາງແມ່ລາວນີ້ກໍໄດ້ເນາະ. ພີ່ນ້ອງເອີຍ ຂໍໂທດເດີແມ່ ຖ້າສົມມຸດຊິມີຜູ້ບ່າວມາຂອກມາຂໍນ້ອງເພິ່ນນີ້ ຄ່າດອງຈັກລ້ານ? ຄືຄ່າດອງນ້ອງເພິ່ນນີ້ ນີ້ຖາມຊື່ໆເດີ ຖາມຈະຮ້າຍກັນເດີ ຖາມເປັນຄວາມຮູ້ຊື່ໆ. ໂອ້ຍ ບໍ່ໄດ້ຮ້າຍ. ຖາມ ຖາມ ມີຢາກໄດ້ແຫຼະລູກເອີຍ. ເທົ່າໃດ ເອົາ ຄືສົມມຸດວ່າແມ່ຕັ້ງໃຈໄວ້ 50 ພຸ້ນແລ້ວ. ຊິມີຄົນເອົາຢູ່ບໍ່? 50 ລ້ານ. ມີຄຳບໍ່ແມ່? ຄຳບາດໜຶ່ງ ນັ້ນບໍ່ຫຼາຍປານໃດ. ແມ່ລ້ຽງລູກເດ້ ແມ່ຊື້ຄຳໃຫ້ລູກ. ໂດຍ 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 ຊື້ລົດໃຫ້ລູກ. ໂດຍ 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 ໂດຍ. ແມ່ເຮັດສວນ ເຮັດໄຮ່ເຮັດສວນ ແລ້ວກໍຊື້ສົ່ງເສີມໃຫ້ລູກໝົດ. ເອົ້າ ພີ່ນ້ອງເອີຍ ແມ່ບໍ່ມີ 50 ລ້ານ ຄຳບາດໜຶ່ງ. ຊິມີຜົວນຳໝູ່ ຂາຍບໍ່ອອກເຈົ້າ. ເອີ້ນວ່ານອກມັນແພງ ມັນຂາຍບໍ່ອອກເນາະ. ຂາຍບໍ່ອອກ. ບໍ່ແລ້ວ ບໍ່ແລ້ວ ເຫັນວ່າ ທີ່ຫຼາຍນີ້ບໍ່? ບໍ່ແລ້ວ 50 ລ້ານກໍບໍ່ແມ່ນວ່າຊິໃຫ້ ບໍ່ໄດ້ໃຫ້ເບິດຕິ ຢູ່ພີ້ກໍໄດ້. ຂາຍບໍ່ຕົກແນ່ນອນ. ບໍ່ ຄືທາງບ້ານເຮົານີ້ມັນ 50 ລ້ານ ມັນກໍຕ້ອງ ມັນຍື່ນເຄິ່ງໜຶ່ງບໍ່ ຫຼືຍື່ນເບິດບໍ່ແມ່ 50 ລ້ານ ສົມມຸດວ່າ ຄັນຕິດໜີ້ນີ້ເຂົາບໍ່ໃຫ້. ໃຫ້ ຄິດເງິນເລີຍ ປະໄວ້ສັກເຄິ່ງໜຶ່ງ ຫຼືປະໄວ້ຈັກ 30 ລ້ານ. ລາວຖືກເຮົາປະໄວ້ນີ້ ເຂົາບໍ່ສົ່ງເລີຍ. ຄັນສົມມຸດວ່າເຂົາເວົ້າວ່າໃຫ້ 30 ຍັງ 20 20 ນັ້ນແລ້ວ ແລ້ວເຂົາບໍ່ໃຫ້. ບໍ່ ກໍປະນັ້ນແຫຼະ ຄັນຢູ່ນຳກັນເລີຍເດ້. ຢູ່ນຳກັນເລີຍກໍພໍ່ແມ່ບໍ່ໄດ້ອີກ. ເຮັດເພື່ອນກໍເອົາໃຫ້ພໍ່ແມ່. ລູກສາວຫຼ້າແມ່ເວົ້າ ໃຫ້ແມ່ມາເງິນມາແຕ່ໃສ? ຄ່າດອງໃຫ້ນ້ອງເຈົ້າບໍ່ຊື້ ໄປເຮັດເຮືອນໃຫ້ແມ່ ມີເງິນມາແຕ່ໃສ? ຄັນຮອດເຈົ້ານະ ເອົາຮອດ 100 ລ້ານເດີຫຼ້າເດີ. ຄັນຮອດເຈົ້າຫະ ເອົາຮອດ 100 ລ້ານໂລດ. ໄປບໍ່ຕົກ. ມັນກໍບໍ່ຕິດອກ ເງິນ 40 20 50 ລ້ານຄູ່ມື້ນີ້ ມັນຊື້ຫຍັງບໍ່ໄດ້ພໍຊິໄດ້ຫຼາຍໄດ້. ຈັດງານແຕ່ງກໍເບິດແລ້ວ. ໂອ້ຍ ຈັດງານແຕ່ງກໍບໍ່ພໍ. ຈັດງານແຕ່ງ ຈັດນັ້ນ ແຕ່ວ່າ ງົວໂຕເທົ່າໃດ? ແມ່ນ ຂອງກິນຂອງຢາກອີກເດ້. ນ້ອງເຮງເດ້ ນ້ອງເຮງ. ເຮງກໍຄືກັນນັ້ນແຫຼະແມ່. ເອົາຈັກ 5 ລ້ານພໍເນາະ. ແພງໂພດ ແຕ່ຊິຂາຍບໍ່ອອກ. ຂາຍບໍ່ອອກຢູ່ແລ້ວຕອນນີ້ນະ. ສ່ວນຫຼາຍໃນອີແຮງນີ້ໃຫ້ລ້ຽງແມ່ຄືກັນ ສ່ວນຫຼາຍກໍໃຫ້ລ້ຽງແມ່. ລ້ຽງແມ່ນີ້ຕ້ອງເອົາຜົວມາຢູ່ເຮືອນ. ໂດຍ. ທຸກຍາກກໍເຂົາບໍ່ຢາກຢູ່ ແຕ່ຈິດໃຈແມ່ໃຫ້ຢູ່ນຳກັນ. ເຂົາເຫັນບໍ່ມີເງິນບໍ່ມີຄຳ ແຕ່ເຂົາບໍ່ຢາກຢູ່. ພີ່ນ້ອງເອີຍ ມັນແລ້ວແຕ່ຊິເວົ້າເອົາ ແຕ່ວ່າບັດອີ່ຫຼີອີ່ຫຼໍນັ້ນກໍມັນບໍ່ໄດ້ດອກ. ຫຼືວ່າກໍຈະໄດ້ ຄັນເຮົາເຈີຄົນບໍ່ເລື່ອງມາກເດ້. ເກືອເພິ່ນຕໍ່ກິດຕໍ່ກີ້ນີ້ກໍບໍ່ໄດ້ອີກ. ຖ້າ 10 ລ້ານກໍເຂົາບໍ່ໃຫ້ ບໍ່ໃຫ້ກໍແລ້ວ ເຊັນໄວ້ອີກກໍແລ້ວອີກ. ເຮົາໄປເຊັນມັກເຂົາ ເອົາລູກສາວເຮົາມັນມັກລູກຊາຍເຂົາໄດ້ສະບາຍນີ້ ບໍ່ເອົາ ບໍ່ຢູ່ນຳກັນກໍບໍ່ໄດ້ອີກ. ຟັງໄວ້ ຂະມັງອີກ. ເອົາ ອັນນີ້ກໍຕາມ ທາງຖາມເປັນຄວາມຮູ້ຕາມ ເວົ້າຫຼິ້ນເວົ້າຫົວກັນຊະພີ່ນ້ອງເອີຍ ແຕ່ວ່າກໍເລື່ອງຈິງຫັ້ນແຫຼະ. ແຕ່ວ່າອັນນັ້ນອີ່ຫຼີກໍໄດ້ ແຕ່ມັນກະ ເຮົາຖາມມາຫຼາຍບ້ານຫຼາຍເມືອງ ກະບາງຄົນກະວ່າ 10 ປາຍລ້ານ ບາງຄົນກະວ່າໄດ້ນຳລ້ານນີ້ໄດ໋ເນາະ 4-5 ລ້ານກັນແລ້ວ ບາງຄົນກະບອກວ່າບໍ່ໄດ້ເລີຍ ຢູ່ນຳກັນຈົນລູກເທົ່າໃດຄົນ ບໍ່ໄດ້ຮອດຄ່າດອງວ່າຊັ້ນ. ໄປຊັ້ນ ມີແຕ່ເຮົາຊິໄປປະເລີຍເດີ ໄປເອົາໄມ້ ເອົາໄມ້ໃຫ້ອ້າຍກ່ອນ ຊິໄປວຽກຕໍ່ກ່ອນພີ່ນ້ອງເອີຍເນາະ. ມາຄົນດຽວດຽວດາຍ ແລ້ວຈັກໄປທາງໃດເບິດ ທີມງານກໍໄດ້. ເຫັນເຂົາລຸງເຮີມຢູ່ບໍ່? ເຫັນແຕ່ເຊົ້ານີ້ລະ ລົງມາກິນ. ຈັກໄປທາງໃດເບິດລະພີ່ນ້ອງເອີຍ. ເອົາໄປປະລະເດີ ຢູ່ດີມີແຮງເດີ ເດີແມ່ເດີ. ໂອ້ຍ ຂອບໃຈຫຼາຍໆເດີ. ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໄປປະກ່ອນ ໄປປະກ່ອນ. ໄດ້ອັນນີ້ແລ້ວບັດນີ້ ກະສອບອ້າຍເດ້. ໂອ້ ເອົາຢາກໍ ບໍ່ເປັນຫຍັງ ໄດ້ຢູ່ ໄດ້ຢູ່ ໄດ້ຢູ່. ໄດ້ ໄດ້ ໄດ້. ໂອເຄ ພີ່ນ້ອງເອີຍ ບ່າວລີຊິຂໍໂຕໄປແຈກຈ່າຍພີ່ນ້ອງເຮົາຕໍ່ກ່ອນ. ພໍດີມາເຫັນທາງແມ່ນ້ອງຫຼ້ານ້ອຍ ແລ້ວກໍໄດ້ຖາມໄຖ່ເພິ່ນ ຖາມໄຖ່ ຖາມຫຼິ້ນ ຖາມຕ່າງຢອກຕ່າງຫົວລາວໄປນຳຫັ້ນແຫຼະເນາະ. ເອົາ ມີແຕ່ບ່າວລີມື້ນີ້ມາຕາມສັນຍາຮອບທີສອງ ມີພໍ່ແມ່ພີ່ນ້ອງຢາກເຫັນເຮືອນນ້ອງຫຼ້ານ້ອຍວ່າຊັ້ນ ກະພາພີ່ນ້ອງເບິ່ງຄັກໆ ຄັກເຕີບແລ້ວໃດ໋ພີ່ນ້ອງເອີຍເນາະ. ເຫັນເບິດແລ້ວທັງນອກທັງໃນເນາະ. ເອົາ ມີແຕ່ບ່າວລີຊິຂໍໂຕເດີນທາງມາຄົນດຽວດຽວດາຍມື້ນີ້ກໍໄດ້ເນາະ. ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ທາງແມ່ແພງ ເພິ່ນຢູ່ທາງຈັງຫວັດມຸກດາຫານ ແລ້ວກໍທາງຜູ້ໃຫຍ່ໃຈດີອີກທ່ານໜຶ່ງ ເພິ່ນຢູ່ທາງຈັງຫວັດນະຄອນພະນົມເນາະ ເພິ່ນຝາກມາເຄື່ອງຂອງມາໃຫ້ບ່າວລີມາແຈກຈ່າຍວ່າຊັ້ນ. ເອົາ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເຮັງໆປັງໆ ສຸຂະພາບເຂັ້ມແຂງ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປເດີ. ສາທຸ. ສຳລັບຄລິບນີ້ບ່າວລີໄປກ່ອນ ຢູ່ດີມີແຮງ ໂຊກໝານລ່ຳລວຍພີ່ນ້ອງ. ສະບາຍດີ ບາຍບາຍ ເຈີກັນ. ໂດຍໆ.